ໃນທ້າຍທິດຜ່ານມານີ້, ຄະນະພາກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ສ້າງຂະບວນການແຂ່ງຂັນກິລາບານເຕະມິດຕະພາບ ລະຫວ່າງທີມບານເຕະພະແນກກະສິກຳ ແລະ ສິ່ງແວດລ້ອມແຂວງ ກັບທີມບານເຕະຫ້ອງການກະສິກຳ ແລະ ສິ່ງແວດລ້ອມປາກຊັນຂຶ້ນ ຢູ່ທີ່ເດີ່ນບານເຕະແສງມີໄຊ ເມືອງປາກຊັນ ແຂວງບໍລິຄຳໄຊ. ສຳລັບການແຂ່ງຂັນໃນຄັ້ງນີ້ ກໍເພື່ອເປັນການຮັດແໜ້ນຄວາມສາມັກຄີ ມິດຕະພາບໃຫ້ແໜ້ນແຟ້ນລະຫວ່າງແຂວງກັບເມືອງ, ເວົ້າລວມເວົ້າສະເພາະກໍຄືພະແນກກະສິກຳ ແລະ ສິ່ງແວດລ້ອມແຂວງ ກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກຊັນ. ເຊິ່ງການແຂ່ງຂັນຕ່າງຝ່າຍຕ່າງບຸກ ແລະ ຕ່າງຝ່າຍຕ່າງຮັບ ເຮັດໃຫ້ເກມການແຂ່ງຂັນມີຄວາມດຸເດືອດ ແລະ ມ່ວນຊື່ນ, ຈົບໃນເຄິ່ງເວລາທຳອິດ ເປັນທີມພະແນກກະສິກຳ ແລະ ສິ່ງແວດລ້ອມແຂວງຂຶ້ນນຳທີມຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກຊັນ 1 ປະຕູຕໍ່ 0. ພໍເລີ່ມເຂົ້າສູ່ການແຂ່ງຂັນໃນເຄິ່ງເວລາທີ 2 ທັງສອງທີມໄດ້ມີການປ່ຽນໂຕຜູ້ຫຼິ້ນ ພ້ອມທັງມີການແກ້ເກມການຫຼິ້ນ ເຮັດໃຫ້ການແຂ່ງຂັນຍິ່ງມີຄວາມດຸເດືອດມ່ວນຊື່ນ ແລະ ຕ່າງຝ່າຍຕ່າງບຸກກັນຢ່າງຕໍ່ເນື່ອງ, ຫວັງຍິງປະຕູຕໍ່ສູ້ ແຕ່ກໍບໍ່ສາມາດຍິງປະຕູກັນໄດ້. ຈົບເກມ, ທີມພະແນກກະສິກຳ ແລະ ສິ່ງແວດລ້ອມແຂວງເປັນຝ່າຍເອົາຊະນະທີມຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກຊັນ ໄປໄດ້ແບບຫວຸດຫວິດດ້ວຍ 1 ປະຕູຕໍ່ 0 ເຊິ່ງເຮັດໃຫ້ການແຂ່ງຂັນມີຄວາມມ່ວນຊື່ນ ແລະ ເຕັມໄປດ້ວຍໄມຕີຈິດມິດຕະພາບທີ່ດີຮ່ວມກັນ. ຖືວ່າຈຸດປະສົງໃນການສ້າງຂະບວນການກິລາບານເຕະໃນມື້ນີ້ ກໍແມ່ນເພື່ອຄຳນັບຮັບຕ້ອນເນາະ ກອງປະຊຸມໃຫຍ່ຂອງຄະນະພາກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມເນາະ ໃນເອີ້ນວ່າສະໄໝທີ 1 ນັ້ນແຫຼະເນາະ. ພາຍຫຼັງທີ່ພວກເຮົາໄດ້ໂຮມພະແນກການເຂົ້າກັນຫັ້ນ ກໍໄດ້ມີການຈັດກອງປະຊຸມໃຫຍ່ ເອີ້ນວ່າຄັ້ງທີ 1 ຂຶ້ນໃນເທື່ອນີ້ນີ້ ທີ່ຈະໄຂຂຶ້ນໃນຕໍ່ໜ້ານີ້ແຫຼະ. ສະນັ້ນ ໃນມື້ນີ້ນີ້ກໍເອີ້ນວ່າເປັນການສ້າງຂະບວນການ ເຊິ່ງວ່າໄດ້ເປັນຜົນສຳເລັດໃນການທາບທາມເອົາບຸກຄະລາກອນ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຄະນະພາກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມ ທີ່ຈະໄຂຂຶ້ນໃນຕໍ່ໜ້ານີ້. ເຊິ່ງວ່າມື້ນີ້ນີ້ເອີ້ນວ່າການທາບທາມບຸກຄະລາກອນຮອບທີ 2 ຖືວ່າໄດ້ສຳເລັດລົງຢ່າງຈົບງາມ. ສະນັ້ນ ຂ້າພະເຈົ້າຕາງໜ້າໃຫ້ແກ່ທາງຄະນະພັກ ຄະນະນຳຂອງພະແນກກະສິກຳ ແລະ ສິ່ງແວດລ້ອມເນາະ ຖືວ່າຖືໂອກາດນີ້ແຫຼະ ເຕົ້າໂຮມເອົາບັນດານັກກິລາເນາະ ເອົາບັນດາອ້າຍນ້ອງພະນັກງານຢູ່ໃນຂົງເຂດກະສິກຳ ແລະ ສິ່ງແວດລ້ອມ ເພື່ອຄັດເລືອກເນາະ ທັງເປັນການຄັດເລືອກນັກກິລາແດ່ ທັງເປັນການສ້າງຂະບວນການເພື່ອຄຳນັບຮັບຕ້ອນກອງປະຊຸມດັ່ງກ່າວຫັ້ນ. ສະນັ້ນ ຄິດວ່າການຫຼິ້ນກິລາບານເຕະໃນຊຸດນີ້ນີ້ ຈະສ້າງໄດ້ຄວາມສາມັກຄີເນາະ ລະຫວ່າງອ້າຍນ້ອງພະນັກງານຢູ່ໃນຂົງເຂດກະສິກຳ ແລະ ສິ່ງແວດລ້ອມ ຢູ່ໃນຂັ້ນເມືອງ ແລະ ແຂວງຂອງໄທເຮົາເນາະ. ກໍຢາກໃຫ້ລາຍລະອຽດຄືແນວນັ້ນເນາະ. ເຈົ້າ ຂໍຂອບໃຈ.